ພະພຸດທະເຈົ້າສະແດງເລື່ອງແວ່ນທຳ ແວ່ນສ່ອງທຳ. ເຮົາຫຼຽວ ເຮົາແຍງເບິ່ງໜ້າເບິ່ງຕາເຮົານີ້ຕ້ອງເອົາແວ່ນ ຢາກເຫັນວ່າບ່ອນໃດມັນຈຸດດຳ ຈຸດບ່ອນໃດມັນມີອີ່ຫຍັງເປື້ອນເປິໃນໜ້າໃນຕານະ ກໍແຍງແວ່ນ ຕ້ອງເອົາແວ່ນເປັນຕົວແຍງເບິ່ງ ມັນຈັ່ງຊິເຫັນນະ. ຕາເຮົາຢູ່ກັບໜ້າ ກັບດັງ ກັບປາກ ກັບຫຍັງຢູ່ຕິດກັນເດ້ ໜ້າຜາກນະ ແກ້ມ ແຕ່ເບິ່ງບໍ່ເຫັນເນາະ ມັນເບິ່ງໄປກາຍ ແຕ່ເບິ່ງໜ້າຕົວເອງອີ່ຫຼີບໍ່ເຫັນຕານະ ຕ້ອງອາໄສແວ່ນບາດນີ້ແຍງເບິ່ງ. ໂດຍສະເພາະຄັນພໍ່ອອກແມ່ອອກຊິອອກຈາກບ້ານ ມີບຸນມີງານ ຊິໄປຫັ້ນມານີ້ ຫຼືໄປງານແກ້ວງານດອງ ໂອ້ຍ ເອົາເຕັມຍົດໃຜມັນແຫຼະ. ລາງຄົນເຂົ້າຮ້ານເສີມສວຍພຸ້ນ ກວ່າຊິໄດ້ໄປນະ ແຍງທັງໜ້າ ແຍງທັງແວ່ນ ສຸດຫົວສຸດຕີນ ແວ່ນໃຫຍ່ນະ. ອັນນັ້ນຄືແວ່ນແຍງກາຍ ເບິ່ງກາຍ ສ່ອງເບິ່ງກາຍ. ແຕ່ແວ່ນໃນທີ່ໝາຍແວ່ນທຳ ສ່ອງເບິ່ງຈິດເບິ່ງໃຈ ເບິ່ງຄວາມປະພຶດ. ເລື່ອງມັນມີຢ່າງນີ້ ຂ້າພະເຈົ້າໄດ້ສະດັບມາຢ່າງນີ້ ໝາຍເຖິງພະອານົນໄດ້ຍິນໄດ້ຟັງມາຢ່າງນີ້ວ່າ ສະໄໝໜຶ່ງພະຜູ້ມີພະພາກ ພະຜູ້ມີພະພາກຄືພະພຸດທະເຈົ້າ ປະທັບຢູ່ທີ່ຕຳໜັກກໍ່ດ້ວຍດິນຈີ່ ໃນໝູ່ບ້ານຍາຕິກະ. ຄັ້ງນັ້ນທ່ານພະອານົນເຂົ້າໄປເຝົ້າພະຜູ້ມີພະພາກເຖິງທີ່ປະທັບ ຖວາຍອະພິວາດໄຫວ້ແລ້ວນັ່ງ ນະ ທີ່ສົມຄວນ ໄດ້ທູນຖາມພະຜູ້ມີພະພາກວ່າ ຂ້າແຕ່ພະອົງຜູ້ຈະເລີນ ສະລະຫະພິກຂຸມະລະນະພາບແລ້ວ ຄະຕິຂອງທ່ານເປັນແນວໃດ? ອະພິສຳປະລາຍະພົບເປັນຢ່າງໃດ? ນີ້ພະອານົນຖາມວ່າ ສະລະຫະພິກຂຸ ອັນນີ້ຍາຄູນະ ພິກຂຸນະ ພະສົງນີ້ ຊື່ເພິ່ນນະ ຊື່ພະສະລະຫະ ມະລະນະພາບແລ້ວ ເພິ່ນເວົ້າກັບພະວ່າມະລະນະພາບ ຍາຄູນະບໍ່ຕາຍເດ້ ມະລະນະພາບ ເພິ່ນຕາຍແລ້ວວ່າຊັ້ນຊະ ຄະຕິຂອງທ່ານ ທີ່ໄປຂອງເພິ່ນນະເປັນແນວໃດ? ເພິ່ນໄປໃສ? ໄປເກີດຢູ່ໃສ? ວ່າຊັ້ນຊະ ອະພິປະລາຍະພົບ ພົບອັນຍິ່ງນະ ໃນເບື້ອງໜ້າເປັນແນວໃດ? ອັນນີ້ຜູ້ທີໜຶ່ງ. ຜູ້ທີສອງ ນັນທາພິກຂຸນີມະລະນະພາບແລ້ວ ອັນນີ້ຍາຄູແມ່ຍິງຊື່ນັນທາ ມະລະນະ ຫຼືວ່າຕາຍແລ້ວ ຄະຕິຂອງນາງເປັນແນວໃດ? ອະພິສຳປະລາຍະພົບຂອງນາງເປັນແນວໃດຂ້ານ້ອຍ? ຜູ້ທີສາມ ສຸທັດຕະອຸປາສົກ ພໍ່ອອກນີ້ຊື່ສຸທັດຕະ ເຖິງແກ່ກຳແລ້ວ ຄະຕິຂອງເຂົາເປັນແນວໃດ? ອະພິສຳປະລາຍະພົບເປັນແນວໃດ? ນາງສຸຊາດາ ນີ້ ອຸປາສິກາ ອັນນີ້ແມ່ອອກສຸຊາດາ ເຖິງແກ່ກຳແລ້ວ ຄະຕິຂອງນາງ ເບື້ອງໜ້າຂອງນາງເປັນແນວໃດ? ອະພິສຳປະລາຍະພົບ ພົບອັນຍິ່ງຂອງນາງເປັນແນວໃດຂ້ານ້ອຍ? ຈັກຄົນ? ສີ່ຫ້າຄົນເນາະ ເພິ່ນຖາມຕອນນີ້. ພະຜູ້ມີພະພາກຕັດຕອບວ່າ ອານົນ ສະລະຫະພິກຂຸມະລະນະພາບແລ້ວ ທຳໃຫ້ແຈ້ງເຊິ່ງເຈໂຕວິມຸດ ປັນຍາວິມຸດ ເຈໂຕວິມຸດຕິ ປັນຍາວິມຸດຕິ ອັນບໍ່ມີອາສະວະ ເພາະອາສະວະສິ້ນໄປດ້ວຍປັນຍາອັນຍິ່ງເອງແລ້ວ ເຂົ້າເຖິງຢູ່ໃນປັດຈຸບັນ. ໝາຍຄວາມວ່າ ສະລະຫະພິກຂຸນີ້ໄດ້ບັນລຸອະລະຫັນຕະຜົນແລ້ວນະ ໄດ້ບັນລຸ ເອີ້ນວ່າທຳໃຫ້ແຈ້ງເຈໂຕວິມຸດຕິ ປັນຍາວິມຸດຕິ. ອາສະວະກິເລດທັງປວງໝົດແລ້ວ ຈຶ່ງບໍ່ໄດ້ເກີດໄດ້ຕາຍອີກ ເອີ້ນວ່າເຂົ້າສູ່ນິບພານເນາະ ປະລິນິບພານແລ້ວ. ບາດນີ້ ຜູ້ທີສອງ ນັນທາພິກຂຸນີມະລະນະພາບແລ້ວ ໄປເກີດເປັນໂອປະຕິກະ ປະລິນິບພານໃນພົບນັ້ນ ບໍ່ຫວນກັບມາຈາກໂລກນັ້ນອີກ ເພາະອາຣຳພະກິຍະສັງໂຍດ ໂອຣຳພະກິຍະສັງໂຍດຫ້າປະການນີ້ໝົດໄປນະ. ໝາຍຄວາມວ່າ ອານັນທາພິກຂຸນີນີ້ ເປັນຍັກຄູແມ່ຍິງເນາະ ໄດ້ບັນລຸອະນາຄາມີ ລະສັງໂຍດຫ້າ ຄື ສັກກາຍະທິດຖິ ວິຈິກິດສາ ສີລະພັດຕະ ປະມາດ ກາມລາຄະ ຫຼືວ່າກາມະສັນທະ ແລະ ປະຕິຄະ ຫຼືວ່າຄວາມໂກດໄດ້ແລ້ວ. ນີ້ ໂອຣຳພະກິຍະສັງໂຍດເບື້ອງຕ່ຳນີ້ ລະໄດ້ຂາດ ໄປເກີດໃນຊັ້ນສຸດທາວາດ ເປັນພົມຢູ່ທີ່ນັ້ນ ແລະກໍໄປບຳເພັນຢູ່ທີ່ນັ້ນ ກໍເຖິງຄວາມເປັນພະອະລະຫັນ ດັບຂັນປະລິນິບພານຢູ່ທີ່ນັ້ນ ບໍ່ກັບມາອີກເລີຍ. ນີ້ ອັນນີ້ ສຸທັດຕະອຸປາສົກ ບັດນີ້ ພໍ່ອອກ ຜູ້ທີສາມນີ້ ພໍ່ອອກສຸທັດຕະນີ້ ເຖິງແກ່ກຳແລ້ວ ໄດ້ເປັນພະສະກະທາຄາມີ ເພາະສັງໂຍດສາມປະການໝົດໄປ ແລະ ບັນເທົາລາຄະ ໂທສະ ໂມຫະໃຫ້ເບົາບາງໄດ້. ມາສູ່ໂລກນີ້ອີກພຽງຄັ້ງດຽວກໍຈະທຳທີ່ສຸດແຫ່ງທຸກໄດ້. ໝາຍຄວາມວ່າພໍ່ອອກສຸທັດຕະນີ້ ລາວໄດ້ບັນລຸສະກະທາຄາມີກ່ອນຕາຍ ແລະກະຄືລະສັງໂຍດສາມຂາດ ທຳລາຄະ ໂມຫະໃຫ້ເບົາບາງລົງ. ສັງໂຍດສາມແມ່ນຫຍັງແດ່? ສັກກາຍະທິດຖິ ວິຈິກິດສາ ສີລະພັດຕະ ປະລາມາດ ແລະ ທຳລາຄະ ໂທສະ ໂມຫະໃຫ້ເບົາບາງກວ່າຄວາມເປັນໂສດາບັນ. ຜູ້ນີ້ກັບມາອີກເທື່ອດຽວ ຖ້າໄດ້ມາເກີດເປັນມະນຸດ ກໍຈະໄດ້ບັນລຸເປັນພະອະລະຫັນເນາະ ກໍຈະເຖິງທີ່ສຸດທຸກໄດ້. ບັດນີ້ນາງສຸຊາດາອຸປາສິກາ ແມ່ອອກສຸຊາດານີ້ ເຖິງແກ່ກຳແລ້ວ ໄດ້ເປັນໂສດາບັນ ເພາະລະສັງໂຍດສາມປະການໝົດໄປ ບໍ່ມີທາງຕົກຕ່ຳ ມີຄວາມແນ່ນອນທີ່ຈະສຳເລັດສຳໂພທິໃນວັນຂ້າງໜ້າ. ນາງສຸຊາດານີ້ໄດ້ບັນລຸໂສດາບັນເນາະ ລະສັງໂຍດສາມໄດ້ ຄື ສັກກາຍະທິດຖິ ວິຈິກິດສາ ສີລະພັດຕະ ປະລາມາດ. ສັກກາຍະທິດຖິ ຄວາມເຫັນວ່າຂັນຫ້າເປັນຕົວຕົນ ລະຄວາມເຫັນວ່າຂັນຫ້າເປັນຕົວຕົນນີ້ໄດ້. ວິຈິກິດສາ ຄວາມລັງເລສົງໄສ ສົງໄສໃນພະພຸດ ພະທຳ ພະສົງເຫຼົ່ານີ້ເປັນຕົ້ນ ລະໄດ້. ແລ້ວກໍສາມມາ ກໍສີລະພັດຕະ ປະລາມາດ ລະຄວາມຍຶດຖືສິນພົດ ຫຼືວ່າຖືຕາມຮີດຕາມຄອງສືບໆມາຢ່າງງົມງາຍ ລະຄວາມງົມງາຍໄດ້ ເວົ້າງ່າຍໆຊະ ນີ້ ຍັງບໍ່ມີທາງຕົກຕ່ຳ ເປັນຜູ້ແນ່ນອນຈະບັນລຸສຳໂພທິໃນເບື້ອງໜ້າ ຫຼືວ່າຕັດສູ້ໃນເບື້ອງໜ້າ. ນີ້ ອັນນີ້ຜູ້ເຂົ້າສູ່ກະແສແຫ່ງພະນິບພານແລ້ວ ບໍ່ຕົກຕ່ຳ ບໍ່ຖອຍຫຼັງ. ບັດນີ້ພະພຸດທະເຈົ້າກໍຕັດຕໍ່ໄປວ່າ ອານົນ ບໍ່ໜ້າອັດສະຈັນເລີຍ ທີ່ບຸກຄົນເກີດເປັນມະນຸດແລ້ວຕາຍໄປ. ຫາກເມື່ອບຸກຄົນນັ້ນໆຕາຍໄປ ທ່ານທັງຫຼາຍຈັກເຂົ້າມາສອບຖາມເລື່ອງນີ້ກັບເຮົາ ກໍເພິ່ງເປັນຄວາມລຳບາກແກ່ຕະຖາຄົດນະ. ເວົ້າງ່າຍໆວ່າ ພະພຸດທະເຈົ້າຕັດວ່າ ອັນເລື່ອງຕາຍ ເລື່ອງເກີດເລື່ອງຕາຍ ມັນບໍ່ແມ່ນເລື່ອງໜ້າອັດສະຈັນເລີຍ ອານົນ. ແຕ່ວ່າການທີ່ພວກເຈົ້າທັງຫຼາຍນີ້ ຜູ້ໃດຕາຍແລ້ວມາຖາມເຮົານີ້ ວ່າໄປເກີດໝ່ອງໃດ ຜູ້ນັ້ນຕາຍແລ້ວໄປເກີດຢູ່ໃສ ອັນນີ້ມັນເປັນຄວາມລຳບາກຂອງຕະຖາຄົດນະ. ໂອ້ຍ ຫຼາຍກວ່ານີ້ໃດ໋ ເປັນ 400-500 ພຸ້ນ ສູດໜຶ່ງນະ. ພະອານົນກໍເອົາມາຖາມ ເພິ່ນກໍຕອບພະພຸດທະເຈົ້າ. ນັ້ນຄົນສີ່ຫ້າຄົນ ເພິ່ນກໍຕອບລວມເລີຍ ຜູ້ນັ້ນ ຜູ້ນັ້ນ 40-50 ຄົນ ຜູ້ນັ້ນຕາຍໄປເກີດເປັນນັ້ນເປັນນັ້ນນະ. ແຕ່ວ່າເລື່ອງຕາຍ ແລະ ຄົນເກີດແລ້ວມາຕາຍນີ້ ມັນບໍ່ແມ່ນເລື່ອງໜ້າແປກປະຫຼາດອັດສະຈັນອີ່ຫຍັງ. ແຕ່ວ່າມາຖາມເຮົາເລື້ອຍນີ້ຕິ ມັນລຳບາກເຮົາຕະຖາຄົດ ເພິ່ນວ່າ ຈະຕ້ອງຕອບ. ພະພຸດທະເຈົ້າເພິ່ນມີຍານຢ່າງຮູ້ ເອີ້ນວ່າ ຈຸຕູປະປາຕະຍານ ຍານທີ່ເຫັນສັດຈຸຕິອຸບັດໄດ້. ສັດຕາຍແລ້ວໄປເກີດຢູ່ໃສ ໄປອຸບັດຢູ່ພົບໃດພູມໃດ ເພິ່ນຮູ້ເບິດ ອັນນີ້ນະ. ບາດນີ້ເພິ່ນໄດ້ຕັດຕໍ່ໄປວ່າ ເພາະສະນັ້ນ ເພິ່ນວ່າ ເຮົາຈັກສະແດງທຳບັນຍາຍຊື່ທຳມາທາດ. ທຳມາທາດແປວ່າ ອາທາສະ ນີ້ແປວ່າແຫວນ ທຳກໍຄືທຳມະ ກໍແປວ່າແຫວນທຳ ຫຼືແຫວນສ່ອງທຳນະ. ທຳມະບັນຍາຍຊື່ທຳມາທາດ ແຫວນສ່ອງທຳ ທີ່ພະອະລິຍະສາວົກຜູ້ປະກອບແລ້ວ ເມື່ອຫວັງກໍເພິ່ງພະຍາກອນຕົນເອງໄດ້ວ່າ ເຮົາມີນະລົກສິ້ນແລ້ວ ຫຼືວ່າໝົດແລ້ວ, ມີກຳເນີດສັດເດຍລະສານໝົດແລ້ວ, ມີພູມແຫ່ງເຜດໝົດແລ້ວ, ມີອະບາຍທຸກຄະຕິວິນິບາດໝົດແລ້ວ, ເຮົາເປັນໂສດາບັນ, ບໍ່ມີທາງຕົກຕ່ຳ, ມີຄວາມແນ່ນອນທີ່ຈະສຳເລັດສຳໂພທິໃນວັນຂ້າງໜ້າ. ນີ້ ຄັນຜູ້ໃດມີທຳຕໍ່ໄປນີ້ ພະຍາກອນຕົວເອງໄດ້ເລີຍວ່າຕົວເອງເປັນໂສດາບັນນະ. ຄວາມທີ່ຈະໄປເກີດເປັນສັດນະລົກ ເປັນສັດເດຍລະສານ ເປັນເປລດ ອະບາຍທຸກຄະຕິວິນິບາດນີ້ບໍ່ມີອີກແລ້ວ ໝົດແລ້ວນະ. ແລ້ວເຖິງຄວາມເປັນໂສດາບັນແລ້ວ ແລ້ວກໍບໍ່ມີທາງທີ່ຈະຕົກຕ່ຳຖອຍຫຼັງ, ມີຄວາມແນ່ນອນທີ່ຈະສຳເລັດນະ ສຳໂພທິ ໝາຍວ່າບັນລຸທຳເປັນພະອະລະຫັນໃນເບື້ອງໜ້າຢ່າງແນ່ນອນ. ເອົາ ທຳບັນຍາຍທີ່ຊື່ທຳມະທາດ ທີ່ພະອະລິຍະສາວົກປະກອບແລ້ວ ເມື່ອຫວັງເພິ່ງພະຍາກອນຕົນເອງໄດ້ວ່າ ເຮົາມີນະລົກສິ້ນແລ້ວ, ມີກຳເນີດສັດເດຍລະສານໝົດແລ້ວ, ມີພູມແຫ່ງເຜດໝົດແລ້ວ, ມີອະບາຍທຸກຄະຕິ ແລະ ວິນິບາດໝົດແລ້ວ, ເຮົາເປັນໂສດາບັນ, ບໍ່ມີທາງຕົກຕ່ຳເປັນທຳມະດາ, ມີຄວາມແນ່ນອນທີ່ຈະສຳເລັດສຳໂພທິໃນວັນຂ້າງໜ້າ. ເປັນແນວໃດ? ເພິ່ນວ່າ ຄືອະລິຍະສາວົກໃນທຳວິໄນນີ້ ໜຶ່ງ ອະລິຍະສາວົກປະກອບດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະພຸດທະເຈົ້າວ່າ ເພາະເຫດຢ່າງນີ້ ພະຜູ້ມີພະພາກເຈົ້າພະອົງນັ້ນ ນີ້ເຮົາສູດໃນອິຕິປິໂສເດ້ ເປັນຜູ້ໄກຈາກກິເລດ ຕັດສະຮູ້ຊອບໄດ້ໂດຍພະອົງເອງ, ເປັນຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ, ເປັນຜູ້ໄປແລ້ວດ້ວຍດີ, ເປັນຜູ້ຮູ້ໂລກຢ່າງແຈ່ມແຈ້ງ, ເປັນຜູ້ສາມາດຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ເປັນສາລະຖິ, ເປັນຜູ້ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ເປັນຄູຜູ້ສອນຂອງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ຮູ້ຜູ້ຕື່ນ ຜູ້ເບີກບານດ້ວຍທຳ, ເປັນຜູ້ມີຄວາມຈຳເລີນຈຳແນກທຳສັ່ງສອນສັດ. ເຫຼື້ອມໃສໃນພະພຸດທະເຈົ້າ ກໍພະລະນາຄຸນຂອງພະພຸດທະເຈົ້າໂດຍພິດສະດານ. ສອງ ອະລິຍະສາວົກປະກອບດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະທຳ ວ່າພະທຳເປັນທຳທີ່ພະຜູ້ມີພະພາກຊົງຕັດໄວ້ດີແລ້ວ, ເປັນທຳທີ່ຜູ້ສຶກສາ ແລະ ປະຕິບັດເພິ່ງເຫັນໄດ້ດ້ວຍຕົນເອງ, ເປັນສິ່ງທີ່ປະຕິບັດໄດ້ ແລະ ໃຫ້ຜົນໄດ້ບໍ່ຈຳກັດການ, ເປັນສິ່ງທີ່ຄວນກ່າວກັບຜູ້ອື່ນວ່າ ທ່ານຈົ່ງມາເບິ່ງເຖີດ, ເປັນສິ່ງທີ່ຄວນນ້ອມເຂົ້າມາໃສ່ຕົວ, ເປັນສິ່ງທີ່ຜູ້ຮູ້ກໍຮູ້ໄດ້ສະເພາະຕົນດັ່ງນີ້. ນີ້ ອັນນີ້ກໍເຫຼື້ອມໃສໃນພະພຸດ ໃນພະທຳ ແລ້ວກໍກ່າວພະລະນາຄຸນພະທຳໂດຍລະອຽດ ທີ່ເຮົາສູດກັນໃນສະວາກຂາໂຕ ໃນວັກຍາວນະ. ສາມກ່ອນ ໄປຂ້າມແລ້ວ. ສາມ ປະກອບດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະສົງ. ອະລິຍະສາວົກປະກອບດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະສົງ ວ່າພະສົງສາວົກຂອງພະຜູ້ມີພະພາກເຈົ້າປະຕິບັດດີແລ້ວ, ປະຕິບັດກົງແລ້ວ, ປະຕິບັດເພື່ອຮູ້ທຳເປັນເຄື່ອງອອກຈາກທຸກແລ້ວ, ປະຕິບັດສົມຄວນແລ້ວ. ນີ້ ໄດ້ແກ່ບຸກຄົນເຫຼົ່ານີ້ຄື ຄູ່ແຫ່ງບຸລຸດສີ່ຄູ່ ນັບລຽນຕົວບຸລຸດໄດ້ແປດບຸລຸດ. ນັ້ນແຫຼະສົງສາວົກຂອງພະຜູ້ມີພະພາກເຈົ້າ ເປັນສົງຄວນແກ່ສັກກາລະທີ່ເຂົານຳມາບູຊາ, ເປັນສົງຄວນແກ່ສັກກາລະທີ່ເຂົາຈັດໄວ້ຕ້ອນຮັບ, ເປັນຜູ້ຄວນຮັບທັກຂິນາທານ, ເປັນຜູ້ທີ່ບຸກຄົນທົ່ວໄປຄວນທຳອັນສະລີ, ເປັນເນື້ອນາບຸນຂອງໂລກ, ບໍ່ມີນາບຸນອື່ນຍິ່ງກວ່າ ດັ່ງນີ້. ອັນທີ່ເຮົາສູດຢູ່ໃນສັງຄະຄຸນນະ. ເອົາ ສີ່ ປະກອບດ້ວຍສິນທີ່ພະອະລິຍະເຈົ້າພໍໃຈ, ເປັນສິນທີ່ບໍ່ຂາດ, ບໍ່ທະລຸ, ບໍ່ດ່າງ, ບໍ່ພ້ອຍ, ໝາຍເຖິງສິນຫ້າເດ້ ຫຼືວ່າເພິ່ນເວົ້າລາຍລະອຽດໂດຍກໍວ່າ ເປັນຜູ້ເວັ້ນຂາດຈາກການຂ້າສັດ, ເວັ້ນຂາດຈາກການລັກຊັບ, ເວັ້ນຂາດຈາກການປະພຶດຜິດໃນກາມ, ເວັ້ນຂາດຈາກການເວົ້າຕົວະ, ເວັ້ນຂາດຈາກການດື່ມສຸລາເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ. ເປັນສິນທີ່ເປັນໄປເພື່ອ ເປັນສິນທີ່ບໍ່ລີບລູບຄຳດ້ວຍທິດຖິ, ເປັນສິນທີ່ເປັນໄປເພື່ອສະມາທິນະ. ນີ້ ອັນນີ້ແຫຼະ ອານົນບອກ ອັນນີ້ແຫຼະຄືທຳບັນຍາຍຊື່ທຳມະທາດ ທີ່ພະອະລິຍະສາວົກຜູ້ປະກອບແລ້ວ ເມື່ອຫວັງກໍເພິ່ງພະຍາກອນຕົນເອງໄດ້ວ່າ ເຮົາມີນະລົກສິ້ນແລ້ວ ຫຼືວ່າໝົດໄປແລ້ວ, ມີກຳເນີດສັດເດຍລະສານໝົດໄປແລ້ວ, ມີພູມແຫ່ງເປລດແຫ່ງເຜດໝົດແລ້ວ, ມີອະບາຍທຸກຄະຕິວິນິບາດໝົດແລ້ວ. ເຮົາເປັນໂສດາບັນ ບໍ່ມີທາງຕົກຕ່ຳ, ມີຄວາມແນ່ນອນທີ່ຈະສຳເລັດສຳໂພທິໃນວັນຂ້າງໜ້າ. ນີ້ ສູດນີ້ກໍຈົບເທົ່ານີ້ ແຈ້ງພໍດີນະ. ເຮົາຟັງກໍງ່າຍເດ້ ຈື່ງ່າຍໆເດີ ໃນຄຸນທຳສ່ວນນີ້ຂອງພະໂສດາບັນນະ ໜຶ່ງ ເປັນຜູ້ມີຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະພຸດທະເຈົ້າ. ສອງ ມີຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະທຳ. ສາມ ມີຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະສົງ. ສີ່ ມີສິນຫ້າບໍລິສຸດ. ນີ້ ຄັນເຮົາຟັງອັນນີ້ກໍງ່າຍ ໂອ້ຍ ຂ້ານ້ອຍກໍເຖິງຢູ່ ຂ້ານ້ອຍກໍເຖິງໄຫວ້ພະພຸດ ພະທຳ ພະສົງຢູ່ຄູ່ມື້. ແຕ່ວ່າສັດທາມັນຕັ້ງໝັ້ນເປັນອາຈາລະສັດທາ ບໍ່ຫວັ່ນໄຫວນະ. ຄືເພິ່ນຈະບໍ່ໄປນັບຖືສິ່ງອື່ນອີກ ບໍ່ໄປໄຫວ້ແນວອື່ນ ມົງຄຸນພາຍນອກ ມົງຄຸນຕື່ນຂ່າວ ຜີສາງເທວະດາ ຫຼື ພະນາທີນັ້ນນີ້. ຈິດນ້ອມ ເອີ້ນວ່າສະໜິດ ສະໜິດວ່າມອບກາຍຖວາຍຊີວິດແດ່ພະພຸດ ພະທຳ ພະສົງ ຕະຫຼອດໄປຢ່າງບໍ່ຫວັ່ນໄຫວຄອນແຄນ. ນີ້ມັນຕ່າງຢູ່ບ່ອນນີ້ໄດ໋ກັບປຸຖຸຊົນເຮົາ. ປຸຖຸຊົນເຮົາມັນຖືໄປໝົດ ຍາມຢາກໄດ້ຢາກດີ ຍາມຢ້ານຊວຍ ຢາກໄດ້ໂຊກ ກໍໄປຫາເຮັດແລ້ວບາດນີ້ ໄປຫາຖືໄປໝົດ ໄປຫາໄຫວ້ໄປໝົດ ແມ່ນບໍ່? ຄັນບໍ່ສຳບາຍແດ່ ໂອ້ ໄປເບິ່ງໝໍກ່ອນນາ ເປັນອີ່ຫຍັງ ໄປຫາໝໍດູ ໝໍເດົາ ໝໍທົງ ໝໍທຽມເບິ່ງ ມັນເປັນເຄາະອີ່ຫຍັງນໍ ເພິ່ນວ່າ. ໄປຫາໝໍດູເຂົາ ໂອ້ຍ ເຄາະເຂົ້າພະສຸກ ເຂົ້າພະເສົາແຊກ ໂຕເປິງ ໂຕສະເຫວີຍ ຊະຕາຂາດ ທາດສູນໄມ້ຫັກຫຼັກຄົນ ແຕ່ງແກ້ເສຍເຄາະເດີ. ເອົ້າ ເຮັດ ມັນກໍ ໂອ້ຍ ໂຊກໃຫຍ່ຊິມາຫາ ຢາກໄດ້ຢາກລວຍ ໂອ້ຍ ເຈົ້າແຕ່ຕໍ່ດວງຊະຕາຮັບໂຊກເດີ ກໍໄປເຮັດ ຫັ້ນ ມັນຫວັ່ນໄຫວ ເຫັນບໍ່? ຍາມຢາກໄດ້ຢາກດີກໍໄປຫາເສີມດວງເສີມຊະຕາຮັບໂຊກ ເຂົາໃຫ້ຖືຫຍັງ ຖືເລາະ ຖືຄາຖາອັນນັ້ນ ຫຼອດອັນນີ້ ຫຼຽນອັນນັ້ນ ລຸ້ນນັ້ນລຸ້ນນີ້ ໄປເອົາມາແລ້ວບາດນີ້. ອັນນີ້ ໂອ້ຍ ມາຄິດໄປກໍໜ້າສັງເວດ. ພະເຮົາກໍໄປເຮັດເສຍເອງບາດນີ້ ຄາຖາຜ້າຍັນຕ່າງໆນານາ ໂອ້ຍ ເປັນລ່ຳເປັນສັນ. ເຫັນບໍ່ ເຂົາເຈົ້າ ບ້ານເພິ່ນເມືອງທ່ານ ເຮົາໄດ້ຍິນຂ່າວນະ ເຂົາເຈົ້າດຳເນີນຄະດີກັນຕ່າງໆນານາ ມີແຕ່ເກຈິໃຫຍ່ໆນະ ເງິນເປັນຫຼາຍໆຮ້ອຍລ້ານ ເປັນຕື້ ນີ້ເຫັນບໍ່? ກໍແມ່ນໄດ້ຈາກເດຍລະສານວິຊານີ້ຫຼາຍ ແລ້ວກາຍເປັນສິ່ງທີ່ໃຫ້ຄົນລຸ່ມຫຼົງມົວເມົາໃນວັດຖຸມົງຄົນພາຍນອກ ເຊິ່ງບໍ່ແມ່ນຄຳສອນພະພຸດທະເຈົ້າ. ພະພຸດທະເຈົ້າບໍ່ໄດ້ຊົງແນະນຳພ່ຳສອນໃຫ້ເຮັດສິ່ງເຫຼົ່ານີ້. ເພິ່ນຊົງຊີ້ໂທດຕິຕຽນດ້ວຍວ່າປະກອບເດຍລະສານວິຊາ ຫາລ້ຽງຊີບໃນທາງທີ່ຜິດ ຊັກນຳໃຫ້ຄົນຫຼົງນະ. ວັດຖຸມົງຄົນເຫຼົ່ານັ້ນ ພິທີລີຕອງເຫຼົ່ານັ້ນ ເປັນເຄື່ອງປິດກັ້ນປັນຍາ ຜູ້ເຂົາມານົບມາໄຫວ້ ເພາະບໍ່ໄດ້ຄິດຫຍັງແລ້ວ ໄດ້ຂອງດີເມືອແລ້ວ. ທຳມະທຳໂມບໍ່ອ່ານ ບໍ່ສົນໃຈຟັງເທດຟັງທຳໃຫ້ເກີດປັນຍານຳໄປປະຕິບັດ ບໍ່ສົນແລ້ວ ໄດ້ຂອງຫ້ອຍຄໍ ໄດ້ຄາຖາ ໄດ້ຫຼຽນຫຼາຍ ໄດ້ພໍແລ້ວ ໄດ້ຜ້າຍັນປ້ອງກັນໄພ ໄດ້ຄາຖາມະຫານິຍົມ ຄືຊິຊື້ໄດ້ຂາຍໝານ ພໍແລ້ວ. ກໍເລີຍງ່ຽງຫູຫາແຕ່ຂອງວັດຖຸມົງຄົນ ເຄື່ອງລາງຂອງຂັງ ອາຈານໃດຊິດັງ ອາຈານໃດມາ ໂອ້ຍ ມາໃໝ່ອີກແລ້ວເຮີ້ຍ ໄປ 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 ພຸ້ນ ຢູ່ພຸ້ນ ເມືອງນັ້ນ ໂອ້ຍ ກຳລັງຄົນແຫ່ແຫນໄປ ໄປ ນີ້ ຢູ່ແຖວບ້ານເຮົານີ້ກໍມີ ເຈົ້າອາວາດນີ້ເປັນກະເທີຍ ມະຫາໂຊກມະຫາໄຊ ໄປ ຂຽນຍັນໃສ່ມື ແຕ້ມໃສ່ໜ້າຜາກພ້ອມ. ແມ່ອອກມີເຄາະໄດ໋ ໜ້າກໍຫວານໆ. ໂອ້ຍ ອາດຕະມາບໍ່ກ້າໄປດອກ ເປັນຕາຢ້ານນະ. ຍັງຖາມພໍ່ອອກຜູ້ໜຶ່ງທາງບ້ານອາດຕະມາ ໄປໃສ ຊິໄປໃສ ຖາມເພິ່ນ ເພິ່ນຊິໄປວັດນັ້ນວັດນີ້ ໄປວັດນັ້ນແຫຼະ. ໂອ້ຍ ອາດຕະມາວ່າ ເບິ່ງຄັກໆແດ່ ແຕ່ເຈົ້າອາວາດຍັງເປັນກະເທີຍ ພະພຸດທະເຈົ້າກໍຫ້າມບໍ່ໃຫ້ບວດອີກຊ້ຳ. ແຕ່ຄົນບໍ່ຮູ້ກໍໄປ ອາດຕະມາກໍເຫັນແລ້ວກໍໜ້າສັງເວດ ໜ້າສົງສານ. ຈັກຊິເວົ້າແນວໃດກັນ ເຮົາກໍ ຜູ້ໃຫຍ່ເພິ່ນກໍບໍ່ໄດ້ຕັດສິນກັນແນວໃດ ບໍ່ໄດ້ເອົາຕາມທຳຕາມວິໄນ ກໍປ່ອຍປະລະເລີຍກັນໄປ. ເຮົາຜູ້ດຽວກໍບໍ່ມີອຳນາດຊິໄປຕັດສິນໄດ້ ມັນກໍຍາກນະ. ດຽວນີ້ມັນຊິເຂົ້າໄປຢູ່ຮອດໃນອົງການສົງທັງສູນກາງ ມັນໄປຄອບງຳຫຼາຍແລ້ວ. ໃນທຳມະນູນປົກຄອງສົງມີມາດຕາໜຶ່ງ ສະບັບເດີມນະວ່າ ຫ້າມບໍ່ໃຫ້ເອົາກະເທີຍບວດ. ສະບັບປັບປຸງໃໝ່ຕັດອອກເລີຍ ບໍ່ມີ ມີແຕ່ຫ້າມບໍ່ໃຫ້ຄົນພິກົນພິການມາບວດ. ໂຕຂໍ້ທີ່ວ່າກະເທີຍບໍ່ໃຫ້ເອົາບວດ ຕັດອອກໄປເລີຍ ສະບັບໃໝ່ປັບປຸງວ່າດຽວນີ້. ໂອ້ຍ ມັນກໍໂຫໂລດຕິແຫຼະ ເຂົາກໍໄຊໂຍແລ້ວເຂົານະ. ທັງໆທີ່ພະພຸດທະເຈົ້າຫ້າມກໍຍັງບໍ່ເອົາຕາມເພິ່ນ ກໍສະແດງພວກເຮົານີ້ເກັ່ງກວ່າພະພຸດທະເຈົ້າ ສະໄໝເຮົານີ້ນະ. ເຮັດບໍ່ໄດ້ກໍຢ່າ ຄົງໄວ້ຫັ້ນແຫຼະ ໄປເອົາຍົກເລີກເຮັດຫຍັງຫັ້ນນະ. ມັນລະບໍ່ມີບ່ອນອີງໃນຫຼັກປົກຄອງເພິ່ນນະ ນະ. ເຮົາເອົາມາ ເຮົາກໍເອົາຕາມທຳຕາມວິໄນຂອງພະພຸດທະເຈົ້ານັ້ນມາຂຽນຂຶ້ນມາເປັນບ່ອນອີງ. ອັນນີ້ເລີກຖອນອອກໄປເສຍ ອ້ຍ ມັນກໍໄດ້ທ່າຕິດຽວນີ້ ໂອ້ຍ ນະ ດຽວມັນແຊກຊຶມເຂົ້າໄປທຸກຂັ້ນການປົກຄອງສົງໄປແລ້ວ. ແລ້ວກໍເຮັດແຕ່ແນວນີ້ແຫຼະ ປະຈົບປະແຈງ ຖະແຫຼງແປງວາດຍາດໂຍມ ເຮັດຫຍັງກໍເຮັດໄປໝົດ ວ່າແຕ່ໂຍມພໍໃຈ. ແນວແມ່ອອກມັກກໍຄືມັນເອ້ ແມ່ອອກ ເຂົາເອ້ງາມ ມັນລະຖືກໃຈແມ່ອອກຕິ ເຮັດນັ້ນເຮັດນີ້ ເຮັດຂັນໝາກເບັງ ເຮັດຂັນ ເຮັດພາຍສີແຕ່ງປະດັບປະດາ ໂຕະໝູ່ບູຊາ ຈັດງານສົບ ໂອ້ ງາມ. ແມ່ອອກຜູ້ເພິ່ນມີເງິນແດ່ ໂອ້ຍ ເທົ່າໃດນີ້ເບິດນີ້ ໃຫ້ຕົກແຕ່ງນີ້ ເຮັດໃຫ້ແມ່ງາມໆເດີລູກເດີ. ໂດຍ ໄປໂດຍຮອດແມ່ອອກ ເວົ້າເອງ ເອີ້ນຕົວເອງ ເອີ້ນຂ້ານ້ອຍໄດ໋ ເອີ້ນແມ່ອອກ ອັນເວົ້ານຳແມ່ອອກ. ໂອ້ ອາດຕະມາວ່າຕາຍ ຂົນຄີງລຸກນະ ເລີດໄປຮັບໃຊ້ ໄປເຮັດວຽກບ້ານໆ ນຳໃຊ້ໝູ່ຂະໂຍມ ຮັບໃຊ້ຊາວບ້ານ ເໝືອນຕົວເອງເປັນຜູ້ຮັບໃຊ້ເຂົາເຈົ້າ ເປັນລູກເປັນຫຼານ. ມັນບໍ່ແມ່ນ. ຄັນວ່າເປັນຜູ້ມີສິນໄປໃຫ້ຍາດໂຍມມາໃຊ້ ໂອ້ ພໍດີຊິຕົກນະລົກ ແມ່ອອກນີ້ເປັນຂ້ອຍເປັນຂ້າເຂົາ 500 ຊາດ. ຢ່າໄປຫຼົງໃຊ້ຍາຄູໄດ້ເດີ ແມ່ອອກ. ມາເຮັດຄືລູກຕົວເອງ ລະໃຊ້ຫົວໄຖໄປເລີຍ ຕາຍເດ້ ຢ່າໄປເຮັດໄດ໋. ບໍ່ໄດ້ໃຈ ຮ້າຍຍາຄູອີກບາດນີ້. ເພິ່ນບໍ່ໄດ້ໃຫ້ໃຊ້ເດ້ ນາງປີສັງກໍ ກຸສຸດຕະລາ ອັນນາງ ອັນເປັນຄົນເຕ້ຍຄ່ອມຫັ້ນນະ. ຄືວ່າຊັ້ນ ບໍ່ເຊື່ອບໍ່ຈື່. ໄປໃຊ້ນາງພິກຂຸນີເປັນເພື່ອນກັນ ໃຫ້ເອົາເຄື່ອງສຳອາງໃຫ້. ນາງພິກຂຸນີນີ້ໄປຢາມ ແຕ່ກ່ອນນະເພິ່ນເປັນໝູ່ກັນ ເພິ່ນນະເປັນ ຍັງບໍ່ທັນໄດ້ບວດ ບໍ່ທັນໄດ້ບັນລຸຫຍັງ ເນຍ ໄປແລ້ວເພິ່ນ ເຄື່ອງສຳອາງລາວນັ້ນ ຢູ່ທາງໃກ້ໆກັບນາງພິກຂຸນີນັ້ນ ໃນຫິ້ງ ຢູ່ໃນຫິ້ງນະ. ນາງອັນນີ້ຖືວິສາສະຄວາມລຶ້ງເຄີຍກັນນະ ເອີຍ ເຮີ້ຍ ໝູ່ ຫຼືວ່າ ຄຸນແມ່ ຄຸນແມ່ ເອົາອັນກະຕະ ກະເຕາະ ອັນເຄື່ອງສຳອາງມາໃຫ້ຂ້ານ້ອຍແດ່. ນາງພິກຂຸນີພິຈາລະນາເບິ່ງ ໂອ້ ຄັນເຮົາບໍ່ເອົາໃຫ້ ນາງຊິໂກດຊິຮ້າຍ ນາງຊິຕາຍໄປຕົກນະລົກ ເພາະຮ້າຍພະອໍລະຫັນ. ນາງນີ້ບໍ່ໄດ້ຮູ້ຈັກ ເຖິງຮູ້ກໍບໍ່ຮູ້ຈັກວ່າ ກະໃຊ້ສ່ຳນີ້ຄືຊິບໍ່ເປັນຫຍັງຫັ້ນນະ ບໍ່ທຳນອງນັ້ນແຫຼະ ບໍ່ຮູ້ວ່າມັນຊິເປັນບາບເປັນກຳ ຖືຄວາມຮັກຄວາມລຶ້ງເຄີຍກັນນັ້ນແຫຼະ ຄວາມກັນເປັນກັນເອງເລີຍໃຊ້. ຄັນເຮົາເອົາໃຫ້ນາງນີ້ ນາງຊິເປັນຂ້ອຍເປັນຂ້າມາໃຊ້ຜູ້ອື່ນ 500 ຊາດ. ນາງພິກຂຸນີຕັດສິນໃຈເອົາໃຫ້ດີກວ່າ ດີກວ່າຕົກນະລົກ ດີກວ່ານາງໂກດນາງຮ້າຍຫັ້ນນະ ເລີຍຕັດສິນໃຈເອົາໃຫ້. ຫຼັງຈາກຊາດນັ້ນມາ ເກີດຊາດຕໍ່ໆມາ ນາງກໍເປັນຂ້ອຍເປັນທາດຮັບໃຊ້ຜູ້ອື່ນຕະຫຼອດມາເລີຍ. ນັ້ນ ບໍ່ແມ່ນທຳມະດາເດ້. ຈັ່ງຊັ້ນຢ່າໄປເຜີເດ້ ດຽວຊິໄປໃຊ້ຍາຄູໃຫ້ຈົວ ລະວັງເດ້ແມ່ອອກ. ແມ່ອອກອັນໜຶ່ງລາວເຄີຍໃຊ້ ຍາມເຂົ້າສຸກ ຍາມນາ ລາວເປັນແມ່ອອກຄ້ຳວັດ ມົນພະເນນໄປດຳນາໃຫ້ ໄປດຳນາຊ່ອຍ. ຍາມກ່ຽວເຂົ້າ ມົນໄປກ່ຽວເຂົ້າຊ່ອຍ. ໄອ້ຈົວຍາຄູໄປເຫຼືອງຫົງຢູ່ທົ່ງນາ. ໂອ້ຍ ວ່າ ເປັນຂ້ອຍຂ້າມາໃຊ້ເຂົາອີກແລ້ວ ແມ່ເຖົ້າ. ຄັນບໍ່ໄດ້ໃຈພັດຮ້າຍ ຕົກນະລົກອີກນະ ຮ້າຍໃດ໋. ແຕ່ຍາທ່ານໄປຢູ່ໃໝ່ຢູ່ວັດລາວ ລາວກໍຮ້າຍເອົາຍາທ່ານ ລາວຖຽງນະ. ແຕ່ກີ້ລາວເຄີຍໃຊ້ ລູກເພິ່ນນັ້ນໃຜຊິໃຊ້ໄດ້ ເພິ່ນວ່າ ໃຊ້ເຮັດຫຍັງກໍບໍ່ໄດ້ລູກເພິ່ນນະ ໝາຍເຖິງພະເນນໃນວັດນັ້ນນະ. ຕ້ອງບໍ່ໄດ້ເດ້ລູກເພິ່ນນະ ລາວໄປເວົ້າຂວັນອາດຕະມາ ໃຊ້ກໍບໍ່ໄດ້ເດ້ລູກເພິ່ນນະ. ໃຫ້ໄປດຳນາຊ່ອຍກໍບໍ່ໄດ້ ເພິ່ນວ່າ ໃຫ້ໄປຫຼົກກ້າຊ່ອຍກໍບໍ່ໄດ້ ໂທ້ໂຕນະ. ເຮົາລະຢ້ານເພິ່ນບາບນະ ຄວາມໝາຍນະ ກັນບາບໃຫ້ລາວ ລາວເພິ່ນມາຮ້າຍຕໍ່ ເພິ່ນເວົ້າຂວັນພ້ອມ. ໂອ້ຍ ອີ່ຕົນຊາດເດ້ ຊິໄປຕົກນະລົກແລ້ວ. ນີ້ນັ້ນແຫຼະ ຈັ່ງຊັ້ນເຮົາສຶກສາທຳມະໂຕນີ້ດີໆເດີນະ ເຮົາຈັ່ງຊິ ຄັນມີທຳສີ່ປະການນີ້ ເປັນໂສດາບັນນະ. ແຕ່ວ່າຕ້ອງຕັ້ງໝັ້ນໃນພະລັດຕະນະໄຕ. ມຸງຄຸນພາຍນອກ ມຸງຄຸນຕື່ນຂ່າວ ວັດຖຸມຸງຄຸນນັ້ນນີ້ ຫຼືພານະທີ່ຕີຖອຍ ຫຼືວ່າເລີກເລີຍ ໄວ້ສະເພາະພະລັດຕະນະໄຕນີ້ພໍ ຈົບເລີຍ. ມັນເບົາເດ້ ພໍ່ອອກແມ່ອອກ. ຜູ້ໃດເຄີຍຖືພະເຕັມຄໍນີ້ ປະໄດ້ເລີຍເດີ. ພະພຸດ ພະທຳ ພະສົງ ເອົາພະຄຸນ ເອົາຄວາມດີ ຄວາມປະເສີດ ຄວາມເລີດຂອງເພິ່ນພຸ້ນ ທີ່ມີໃນພະພຸດ ພະທຳ ພະສົງນະ ເຮົານ້ອມລະນຶກເຖິງສິ່ງນັ້ນ ສຶກສາທຳ ປະຕິບັດທຳຂອງເພິ່ນ ເລີກລະຄວາມຍຶດຖື ຄວາມຫຼົງໄຫຼ ຄວາມງົມງາຍ ເຮົາຈັ່ງຊິອອກຈາກຄວາມເປັນປຸຖຸຊົນໄດ້. ຄັນຊັ້ນເຮົາກໍຫວັ່ນໄຫວຄອນແຄນຢູ່ຫັ້ນແຫຼະ ອັນນີ້ກໍຄືຊິດີ ອັນນີ້ກໍຄືຊິຄັກ ອັນນີ້ກໍຄືຊິຄັງ ຊິຈົບເປັນຈັກເທື່ອ? ພະລັດຕະນະໄຕສູງສຸດໃນໂລກະທາດອັນນີ້ແລ້ວ ຍັງບໍ່ໝັ້ນໃຈ ຍັງບໍ່ເຊື່ອໝັ້ນຢູ່ 100 ເປີເຊັນ ເໝືອນວ່າຍັງບໍ່ດີພໍ ຈຶ່ງເອົາອັນອື່ນມາເສີມ. ຫັ້ນ ຄັນເຮົາຕັດ ຄັນເຮົາບໍ່ສົນໃຈສິ່ງເຫຼົ່ານັ້ນ ເຮົາລະຄວາມຍຶດຖື ຄວາມງົມງາຍເຫຼົ່ານັ້ນໄດ້ ເບົາໝົດເລີຍ. ບໍ່ໄດ້ຖືຫຍັງໃຫ້ໜັກຄໍ ເອົາໄປເໜັບຫັ້ນ ບູຊານີ້ ເອົານີ້ ບູຊາແນວນີ້ ແຕ່ງເຄື່ອງຈັ່ງຊີ້ ບໍ່ ອົງດຽວນີ້ພໍ. ພະນີ້ບໍ່ຮ້າຍໃຜ ໃຜບໍ່ບູຊາ ມັນກໍນັ່ງຍິ້ມຢູ່ຜູ້ດຽວເພິ່ນນະ. ນີ້ ອົງທາງຫຼັງ ຝົນຕົກລາວກໍບໍ່ໄດ້ຫວັ່ນ ແດດອອກເພິ່ນກໍບໍ່ຈົ່ມ. ເຮົາຮ້ອນໄປນັ່ງແຄມໜອງພຸ້ນ ມັນຮ້ອນ ເຂົ້າມາໃນຍຸງໄລ່ ອາດຕະມາວ່າເຂົ້າກຳ ໄປນັ່ງສະມາທິແຕ່ແຖວແຄມໜອງ ມັນຍຸງຫຼາຍເຂົ້າມາ. ເພິ່ນບໍ່ໄດ້ຮ້ອນ ບໍ່ໄດ້ຫວັ່ນໄຫວ. ນີ້ຄືຜູ້ເຖິງນິບພານ ບໍ່ຫວັ່ນໄຫວຄອນແຄນ. ສັນໃດເຮົາກໍຄືກັນ ຢາກເຂົ້າສູ່ກະແສກໍຕ້ອງບໍ່ຫວັ່ນໄຫວ. ຊິເຈັບຊິໄຂ້ ຊິຢາກໄດ້ຢາກດີປານໃດກໍບໍ່ໄປຫາງົມງາຍ ເພາະປັນຍາເຮົາເສື່ອມນະ. ຄວາມເສື່ອມຂອງຊັບ ເສື່ອມສົມບັດ ເສື່ອມບໍລິວານ ຍົດຖາບັນດາສັກ ເປັນຄວາມເສື່ອມເລັກນ້ອຍ, ແຕ່ຄວາມເສື່ອມແຫ່ງປັນຍາເປັນຄວາມເສື່ອມອັນໃຫຍ່ຫຼວງນະ. ນັ້ນ ເພາະສະນັ້ນເຮົາ ມັນເບົາເລີຍ ບາດນີ້ເຮົາບໍ່ຕ້ອງຖື ບໍ່ຕ້ອງໝົກຕ້ອງຫໍ່ແລ້ວນີ້. ເຮັດຫຍັງບອກວັດຢູ່ບໍ່? ໂອ້ ແຈ້ງແລ້ວ ບໍ່ເປັນຫຍັງຕິ? ບອກມາເທື່ອໜຶ່ງແລ້ວບໍ? ໂອເຄ ໄດ້. ເອົາ ກໍຄົງຊິສຸດທ້າຍເທົ່ານີ້ແຫຼະເນາະ ມ່ວນຊະ. ມານຳຫຼັງກໍເອົາຍາວນີ້ ຢາກໃຫ້ເຂົ້າໃຈໂຕນີ້. ທ່ານຈະບອກ ທ່ານມັກທຳສູດນີ້ນະ ເພາະມັນເປັນສິ່ງທີ່ເຮົາຄວນເຂົ້າເຖິງ ແລະກໍເປັນເບື້ອງຕົ້ນຂອງຜູ້ບັນລຸທຳ ເພື່ອຈະເຂົ້າສູ່ມັກຜົນນິບພານນະ ຕ້ອງທຳໃຫ້ໄດ້ຊະ ບໍ່ເຫຼືອວິໄສ. ພະຍາຍາມເນາະ ນະ ລົດລະ ແລ້ວກະຄືເວົ້າແລ້ວ ເບິ່ງໃນຂໍ້ສຸດທ້າຍເດ້ ບາດນີ້ ເຖິງພະລັດຕະນະໄຕເປັນສະລະນະອັນໝັ້ນຄົງ ບໍ່ຫວັ່ນໄຫວແລ້ວ ມີສິນຫ້າບໍລິສຸດນີ້ ເບິ່ງຄັກໆ ໂຕນີ້ນະ ບໍລິສຸດ ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ສິນຫ້າເທົ່ານັ້ນໃດ໋ ພໍອອກບໍ່ອອກ ບໍ່ແມ່ນສິນແປດເດ້ ພະໂສດາບັນນະ. ຖ້າເປັນຄາລະວາດນີ້ຍັງມີຄອບມີຄົວ ມີຜົວມີເມຍ ຄອງຄາລະວາດໄດ້ ແຕ່ບໍ່ລ່ວງສິນຫ້າເລີຍ. ນີ້ມັນຕ່າງປຸຖຸຊົນຢູ່ບ່ອນນີ້ ບາດນີ້ ບໍ່ຂ້າສັດອີກ ບໍ່ລັກຂອງໃຜອີກ ບໍ່ລ່ວງເກີນປະເວນີຜົວເມຍ ລູກເມຍຜູ້ອື່ນ ຜົວເມຍຄົນອື່ນເດັດຂາດ ບໍ່ ຫຼືແມ່ນແຕ່ນອກໃຈ ຊິນອກໃຈໄດ້ ບໍ່ໄປລ່ວງຂອງຜູ້ອື່ນ ບໍ່ໄປເຮັດຂອງ ບໍ່ກ່ຽວຂ້ອງກັບ ນະ ຊື່ສັດຕໍ່ຄູ່ ອັນນ່າ ຄອງຂອງຕົນ ບໍ່ຕົວະໃຜອີກ ບໍ່ກ່າວມຸສາ ແລະ ບໍ່ດື່ມສຸລາເມໄລ ຂອງມຶນເມົາທັງຫຼາຍ ຂອງເສບຕິດເດັດຂາດ. ເວັ້ນຂາດເລີຍ. ນີ້ມັນຕ່າງໂຕນີ້ເດີບາດນີ້. ຢ່າວ່າມັນງ່າຍເດ້ ກໍວ່າເບິ່ງຄືງ່າຍ. ໂອ້ຍ ຄັນວ່າຊັ້ນ ຂ້ານ້ອຍກໍໄດ້ແຫຼະ. ໄດ້ແລ້ວເຈົ້າລະໄດ້ບໍ່ລະ ເຈົ້າເວັ້ນຈາກອັນນ່າ ລ່ວງສິນນີ້ໄດ້ບໍ່ລະບາດນີ້? ອອກເມືອແຕ່ວັດກໍ ໂອ້ຍ ໄປຫາຈິລໍມາຂົ້ວກ່ອນນາ ເຂົາວ່າ ແບກສຽມໄປຕໍ່ເດ້ ສິນຂໍ້ໜຶ່ງຂາດແລ້ວ ໄປຫາຂຸດກະປູກ່ອນນາ ເພິ່ນວ່າ. ເອົາແລ້ວ ເອົາກະປູມາຈີ່ແລ້ວ ແນ່ ແນ່ ນັ້ນມັນຍາກເດ້ ແມ່ນວ່າບໍ່ໄດ້ງ່າຍເດີ. ແຕ່ຄັນເດັດຂາດສິ ຕັດສິນໃຈ ໂອ້ຍ ຂ້ອຍຢາກເຂົ້າສູ່ຄວາມໂສດາບັນ ຖອຍແລ້ວເວີຍ ຢ່າແລ້ວ ແຕ່ນີ້ໄປ. ມັນຕ້ອງຫົວເດັດຕີນຂາດອີ່ຫຼີເດ້ ມັນຈັ່ງຊິໄດ້ ຊັ້ນບໍ່ໄດ້ເນາະ. ເຈົ້າກໍຍັງບາບຢູ່ຫັ້ນແຫຼະ ເພາະວ່າຜິດສິນຂໍ້ໃດຂໍ້ໜຶ່ງນີ້ ຕົກນະລົກໄດ້ແນ່ນອນ ທຸກຂໍ້ເລີຍນະ. ເປັນເປດ ເປັນອະສຸລະກາຍ ເປັນສັດເດຍລະສານ ເປັນໄດ້ແນ່ນອນ ຄັນຜິດສິນແມ້ນແຕ່ຂໍ້ດຽວໄດ໋ ນັ້ນ. ແຕ່ວ່າຄັນພະໂສດາບັນຍັງວ່າບໍ່ຕົກອະບາຍ ຍັງວ່າພົ້ນຈາກນະລົກ ພົ້ນຈາກຄວາມເປັນເປດ ສັດເດຍລະສານ ອະສຸລະກາຍແລ້ວ ນັ້ນຈັ່ງ ກໍເພາະວ່າສິນຫ້າບໍລິສຸດແນ່ນອນ ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ. ແນ່ ເອົາເທົ່ານີ້ກ່ອນ ມັນແຈ້ງແລ້ວ. ອະທິບາຍເລື່ອງສັງໂຍດນີ້ກໍບໍ່ທັນລະ ເອົາໄວ້ໂອກາດຕໍ່ໄປ. ແລະ ສົມຄວນແກ່ເວລາ ຈຶ່ງຂໍຍຸຕິໄວ້ພຽງເທົ່ານີ້. ໃນທ້າຍທີ່ສຸດນີ້ ອາດຕະມາພາບຂໍນອບນ້ອມດ້ວຍເອົາຄຸນພະພຸດ ພະທຳ ພະສົງ ບຸນກຸສົນໃດທີ່ໄດ້ສັ່ງສົມອົບຮົມໄວ້ ຈົ່ງມາເປັນທີ່ຈັ້ງທີ່ເພິ່ງ ມາປົກປ້ອງຄຸ້ມຄອງເຮົາທ່ານທັງຫຼາຍ ໃຫ້ປາສະຈາກທຸກໂສກໂລກໄພໄຂ້ເຈັບ ປາສະຈາກຈິດອັນເປັນອະກຸສົນ ຂໍໃຫ້ຈະເລີນງອກງາມໄພບູນພູນສຸກໃນຊີວິດຂອງຕົນຂອງຕົນ ຈະເລີນໃນອະລິຍະຍະທຳ ໃຫ້ຍິ່ງໆຂຶ້ນໄປຈົນຕາບເທົ່າເຖິງຄວາມພົ້ນທຸກ ທຳໃຫ້ແຈ້ງເຊິ່ງພະນິບພານພຸ້ນເທີ້ນ.